ສະບາຍດີທ່ານຜູ້ຊົມທຸກທ່ານ, ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບການສົ່ງອອກ ແລະກະນຳເຂົ້າສິນຄ້າຂອງ ສປປ ລາວ ພວກເຮົາ ວ່າມາຮອດປັດຈຸບັນນີ້ ໂດຍສະເພາະແມ່ນໃນປີ 2025 ນັ້ນ ການຄ້າລະຫວ່າງລາວກັບຕ່າງປະເທດນັ້ນບັນລຸຫຼາຍປານໃດ. ອັນນັ້ນຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ໃນປີ 2025 ທີ່ຜ່ານມານັ້ນ ມູນຄ່າການນຳເຂົ້າ ແລະກະສົ່ງອອກສິນຄ້າຂອງ ສປປ ລາວ ເຮົານັ້ນ ສາມາດບັນລຸໄດ້ເຖິງ 19 ຕື້ໂດລາສະຫະລັດ. ໃນນີ້ບໍ່ລວມຄ່າສົ່ງອອກໄຟຟ້າ ຫຼືວ່າຄ່າຂາຍໄຟຟ້າໄປຕ່າງປະເທດ. ຕົວເລກນີ້ເພີ່ມຂຶ້ນ 4.9% ຈາກປີກ່ອນ, ເຊິ່ງໄດ້ລວມເອົາຄ່າສົ່ງອອກໄຟຟ້າໄປແລ້ວ. ຕາມຕົວເລກຂອງກົມການຄ້າຕ່າງປະເທດໃນປີ 2024 ສປປ ລາວ ຂອງພວກເຮົາມີມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າທັງໝົດປະມານຢູ່ 18,300 ລ້ານໂດລາສະຫະລັດ. ໃນນີ້ລວມເອົາການສົ່ງອອກໄຟຟ້າມາເປັນອັນດັບໜຶ່ງ ຢູ່ທີ່ຕົວເລກ 2,655 ລ້ານໂດລາສະຫະລັດ ຫຼືວ່າ 2 ຕື້ປາຍ ທ່ານຜູ້ຊົມ. ສຳລັບປີ 2025 ທີ່ຜ່ານມານັ້ນ, ຕົວເລກການນຳເຂົ້າສົ່ງອອກສິນຄ້າຂອງ ສປປ ລາວ ພວກເຮົາ ມີມູນຄ່າສູງເຖິງ 19 ຕື້ໂດລາສະຫະລັດ. ໃນນັ້ນ ສປປ ລາວ ໄດ້ສົ່ງອອກ 9.5 ຕື້ໂດລາສະຫະລັດ ແລະ ນຳເຂົ້າ 9.6 ຕື້ໂດລາສະຫະລັດ. ເຮັດໃຫ້ໃນປີ 2025 ທີ່ຜ່ານມານັ້ນ ສປປ ລາວ ຂອງພວກເຮົາຂາດດຸນການຄ້າ 88 ລ້ານໂດລາສະຫະລັດ. ໃນນີ້ບໍ່ລວມເອົາການສົ່ງອອກໄຟຟ້າ, ເຊິ່ງມີຕົວເລກການສົ່ງອອກໄຟຟ້າຢູ່ທີ່ປະມານ 2 ຕື້ໂດລາສະຫະລັດໃນແຕ່ລະປີ. ສ່ວນວ່າປະເທດຄູ່ຄ້າສຳຄັນ ຫຼືວ່າລາຍໃຫຍ່ຂອງປະເທດລາວພວກເຮົານັ້ນ ກໍມີ ສປປ ຈີນ, ໂດຍມີມູນຄ່າການຄ້າລະຫວ່າງກັນສູງເຖິງ 6.6 ຕື້ໂດລາສະຫະລັດ. ໃນນີ້ ສປປ ລາວ ສົ່ງອອກ 3,300 ລ້ານໂດລາສະຫະລັດ, ນຳເຂົ້າສິນຄ້າຈາກປະເທດຈີນ 3,277 ລ້ານໂດລາສະຫະລັດ. ຮອງລົງມາກໍແມ່ນປະເທດໄທ, ຫວຽດນາມ ແລະ ສະຫະລັດອາເມລິກາຕາມລຳດັບ. ແຕ່ພວກເຮົາຈະສັງເກດເຫັນວ່າ ການຄ້າລະຫວ່າງລາວກັບຈີນນັ້ນ ສ່ວນຫຼາຍແລ້ວຈະແມ່ນລາວເປັນຝ່າຍໄດ້ປຽບຈີນມາໂດຍຕະຫຼອດ. ສ່ວນວ່າການຄ້າລະຫວ່າງລາວກັບໄທນັ້ນ ແມ່ນປະເທດລາວເສຍດຸນການຄ້າໃຫ້ກັບປະເທດໄທມາໂດຍຕະຫຼອດ. ອັນນັ້ນຄືການນຳເຂົ້າສົ່ງອອກສິນຄ້າຂອງ ສປປ ລາວ ພວກເຮົາໃນປີ 2025 ທີ່ຜ່ານມາ, ເຊິ່ງສັງເກດເຫັນວ່າຕົວເລກດັ່ງກ່າວນັ້ນໄດ້ເພີ່ມຂຶ້ນຢ່າງມີໄນຍະສຳຄັນ. ຈາກການເພີ່ມຂຶ້ນຂອງຕົວເລກນຳເຂົ້າ ແລະ ສົ່ງອອກນັ້ນ ເຮັດໃຫ້ເສດຖະກິດຂອງ ສປປ ລາວ ພວກເຮົານັ້ນມີຄວາມຫວັງ ແລະ ມີທ່າອ່ຽງເພີ່ມຂຶ້ນໃນລັກສະນະແບບຍືນຍົງ ຫຼືວ່າແບບໝັ້ນທ່ຽງ ທ່ານຜູ້ຊົມ. ແລະ ຂ້າພະເຈົ້າຄິດວ່າຕະຫຼອດປີ 2026 ນີ້ ຕົວເລກການນຳເຂົ້າ ແລະ ກໍສົ່ງອອກສິນຄ້າຂອງ ສປປ ລາວ ພວກເຮົາ ໜ້າຈະຮັກສາຄວາມມີສະຖຽນລະພາບແບບນີ້ໄປຕະຫຼອດ ທ່ານຜູ້ຊົມ. ສະບາຍດີ.